ບາຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ. ໃນວັນອັງຄານທີ 4 ເດືອນມັງກອນ ຫຼືວ່າເດືອນ 1 ປີ 2022 ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາຄະນິດສາດ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 17. ມາໃນມື້ນີ້ສາວຄູຈະນຳພາພວກຫຼານມາຮຽນໃນບົດທີ 18 ຫົວບົດ ຕຳລາຈຳນວນ. ພວກຫຼານຮູ້ບໍ່ວ່າຕຳລາຈຳນວນນີ້ແມ່ນຫຍັງ? ພວກຫຼານຮູ້ບໍ່? ຕຳລາຈຳນວນນີ້ແມ່ນການພົວພັນລະຫວ່າງຈຳນວນ ໂດຍສະແດງການພົວພັນດ້ວຍຕາຕະລາງ ແລະ ກຣາຟິກເນາະ. ຈະສະແດງດ້ວຍຕາຕະລາງແບບໃດ ແລະ ສະແດງດ້ວຍກຣາຟິກແບບໃດນັ້ນ ແມ່ນໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງພ້ອມກັບສາວຄູເລີຍເດີ. ບັດນີ້ເຮົາມາເຂົ້າສູ່ກິດຈະກຳຂໍ້ທີ 1 ເນາະ. ນາງຄຳປານໄປຮ້ານຂາຍອຸປະກອນການຮຽນ. ລາວໄດ້ໄປອ່ານລາຄາສິນຄ້າແຕ່ລະຊະນິດຢູ່ກະດານດັ່ງລຸ່ມນີ້. ຈົ່ງຊ່ວຍນາງຄຳປານຄິດໄລ່ໃສ່ຕາຕະລາງລຸ່ມນີ້. ອັນນີ້ແມ່ນການສະແດງຕຳລາຈຳນວນດ້ວຍຕາຕະລາງເດີ ສຳລັບຂໍ້ທີ 1 ເນາະ. ໃຫ້ພວກຫຼານມາສັງເກດເບິ່ງຕາຕະລາງໂຕທີ 1. ຕາຕະລາງໂຕທີ 1 ແມ່ນຈຳນວນສໍດຳເນາະ. ຈຳນວນສໍດຳນີ້ຈະມີຢູ່ໜຶ່ງກ້ານ, ສອງກ້ານ, ສາມກ້ານ ຈົນຮອດ 10 ກ້ານເນາະ. ສ່ວນທາງລຸ່ມແມ່ນລາຄາສໍດຳ. ຈຳນວນສໍດຳໜຶ່ງກ້ານແມ່ນລາຄາຢູ່ 1000 ກີບ. ຈຳນວນສໍດຳສອງກ້ານຈະລາຄາເທົ່າໃດເນາະ? ຖ້າເຮົາຢາກຮູ້ວ່າຈຳນວນສໍດຳສອງກ້ານນີ້ລາຄາເທົ່າໃດນັ້ນ ແມ່ນໃຫ້ພວກຫຼານເອົາຈຳນວນສໍດຳສອງກ້ານນີ້ໄປຄູນກັບລາຄາຂອງສໍດຳໜຶ່ງກ້ານ ກໍຄື 1000 ກີບ. ໃຫ້ພວກຫຼານເອົາສອງໄປຄູນໃຫ້ 1000 ກີບ ຈະໄດ້ຢູ່ 2000 ຕາມທີ່ສາວຄູແກ້ໃຫ້ພວກຫຼານເບິ່ງເນາະ. ສ່ວນສໍດຳສາມກ້ານຈະລາຄາເທົ່າໃດເນາະ? ຖ້າເຮົາຢາກຮູ້ວ່າສໍດຳສາມກ້ານນີ້ລາຄາເທົ່າໃດນັ້ນ ແມ່ນໃຫ້ພວກຫຼານເອົາຈຳນວນສໍດຳສາມກ້ານໄປຄູນກັບລາຄາສໍດຳໜຶ່ງກ້ານ ກໍຄື 1000 ກີບ. ເອົາສາມໄປຄູນໃຫ້ 1000 ກີບ ຈະໄດ້ຢູ່ 3000 ຕາມທີ່ສາວຄູຄິດໄລ່ໃຫ້ພວກຫຼານເບິ່ງເນາະ. ສ່ວນວ່າສໍດຳສີ່ກ້ານນີ້ຈະລາຄາເທົ່າໃດນັ້ນ ແມ່ນໃຫ້ພວກຫຼານໄປຄິດໄລ່ເບິ່ງເນາະ. ກໍໃຫ້ພວກຫຼານເອົາຈຳນວນສໍດຳສີ່ກ້ານນີ້ໄປຄູນໃຫ້ຈຳນວນສໍດຳໜຶ່ງກ້ານລາຄາ 1000 ກີບ. ກໍເອົາສີ່ຄູນໃຫ້ 1000 ກີບ ໄດ້ເທົ່າໃດ ແມ່ນໃຫ້ພວກຫຼານຂຽນໃສ່ເນາະ. ສ່ວນສໍດຳຫ້າກ້ານເດເທົ່າໃດ ແມ່ນໃຫ້ພວກຫຼານຂຽນໃສ່ເຊັ່ນດຽວກັນເນາະ. ສ່ວນອັນຕໍ່ໆໄປກໍແມ່ນໃຫ້ພວກຫຼານຂຽນໃສ່ເນາະ. ສຳລັບຕາຕະລາງໂຕທີ 1 ບັດນີ້ເຮົາມາເບິ່ງຕາຕະລາງໂຕທີ 2. ຕາຕະລາງໂຕທີ 2 ອັນນີ້ແມ່ນຈຳນວນບິກເນາະ. ມັນຈະມີຢູ່ໜຶ່ງກ້ານ, ສອງກ້ານ, ສາມກ້ານ, ສີ່ກ້ານ, ຫ້າກ້ານ ຈົນຮອດ 10 ກ້ານ ແມ່ນບໍ່? ສ່ວນທາງລຸ່ມອັນນີ້ແມ່ນລາຄາບິກ. ລາຄາບິກໜຶ່ງກ້ານຈະແມ່ນ 1500 ກີບ. ຖ້າບິກສອງກ້ານເດ ຈະລາຄາເທົ່າໃດ? ຖ້າເຮົາຢາກຮູ້ວ່າບິກສອງກ້ານລາຄາເທົ່າໃດນັ້ນ ແມ່ນໃຫ້ພວກຫຼານເອົາຈຳນວນບິກສອງກ້ານນີ້ໄປຄູນໃຫ້ລາຄາຂອງບິກໜຶ່ງກ້ານ ກໍຄື 1500 ກີບເນາະ. ໃຫ້ພວກຫຼານເອົາສອງໄປຄູນໃຫ້ 1500 ກີບ ຈະໄດ້ຢູ່ 3000 ຕາມທີ່ສາວຄູຄິດໄລ່ໃຫ້ພວກຫຼານເບິ່ງເນາະ. ສ່ວນວ່າບິກສາມກ້ານເດ ຈະລາຄາເທົ່າໃດເນາະ? ຖ້າເຮົາຢາກຮູ້ວ່າບິກສາມກ້ານນີ້ລາຄາເທົ່າໃດນັ້ນ ແມ່ນໃຫ້ພວກຫຼານເອົາສາມກ້ານເນາະ ໄປຄູນໃຫ້ 1500 ກໍຄືຄູນໃຫ້ລາຄາຂອງບິກໜຶ່ງກ້ານ. ເອົາສາມຄູນໃຫ້ 1500 ຈະໄດ້ຢູ່ 4500. ສ່ວນວ່າບິກສີ່ກ້ານເດ ລາ າຄາເທົ່າໃດນັ້ນ ແມ່ນໃຫ້ພວກຫຼານຄິດໄລ່ເບິ່ງເດີ. ຫ້າກ້ານລາຄາເທົ່າໃດ ກໍໃຫ້ພວກຫຼານຄິດໄລ່ເລີຍເນາະ. ບາດນີ້ໃຫ້ພວກຫຼານມາສັງເກດເບິ່ງຕາຕະລາງໂຕທີສາມ. ຕາຕະລາງໂຕທີສາມແມ່ນຈຳນວນປຶ້ມຂຽນ ຈະມີໜຶ່ງຫົວ, ສອງຫົວ, ສາມຫົວ ຈົນຮອດ 10 ຫົວເນາະ. ອັນນີ້ແມ່ນ ທາງລຸ່ມນີ້ແມ່ນລາຄາປຶ້ມຂຽນ. ປຶ້ມຂຽນໜຶ່ງຫົວແມ່ນລາຄາຢູ່ 2000 ກີບ. ຖ້າປຶ້ມຂຽນສອງຫົວເດ ຈະລາຄາເທົ່າໃດ? ຖ້າພວກຫຼານຢາກຮູ້ວ່າປຶ້ມຂຽນສອງຫົວລາຄາເທົ່າໃດນັ້ນ ແມ່ນໃຫ້ພວກຫຼານເອົາປຶ້ມສອງຫົວນີ້ ເອົາສອງເນາະ ໄປຄູນໃຫ້ລາຄາຂອງປຶ້ມໜຶ່ງຫົວ ກໍຄື 2000 ແມ່ນບໍ່? ເອົາສອງຄູນໃຫ້ 2000 ຈະໄດ້ຢູ່ 4000. ສະແດງວ່າປຶ້ມສອງຫົວນີ້ຈະລາຄາຢູ່ 4000 ກີບເນາະ ຕາມທີ່ສາວຄູແກ້ໃຫ້ພວກຫຼານເບິ່ງ. ບາດນີ້ເຮົາໄປເບິ່ງວ່າປຶ້ມສາມຫົວຈະລາຄາເທົ່າໃດ? ກໍແມ່ນໃຫ້ພວກຫຼານເອົາຈຳນວນຂອງປຶ້ມຂຽນສາມຫົວນີ້ ໄປຄູນໃຫ້ລາຄາຂອງປຶ້ມຂຽນໜຶ່ງຫົວ ກໍຄື 2000 ກີບ. ເອົາສາມໄປຄູນ 2000 ກີບ ຈະໄດ້ຢູ່ 6000. ຖ້າວ່າປຶ້ມຂຽນສີ່ຫົວນີ້ລາຄາເທົ່າໃດແມ່ນບໍ່? ກໍໃຫ້ພວກຫຼານເອົາຈຳນວນປຶ້ມຂຽນສີ່ຫົວນີ້ແມ່ນບໍ່? ໄປຄູນໃຫ້ລາຄາປຶ້ມຂຽນໜຶ່ງຫົວ ກໍຄືເອົາສີ່ມາຄູນໃຫ້ 2000 ອອກເທົ່າໃດ ແມ່ນໃຫ້ພວກຫຼານຂຽນໃສ່ເນາະ. ສ່ວນອັນຕໍ່ໆໄປກໍແມ່ນໃຫ້ພວກຫຼານຄິດໄລ່ແບບທີ່ສາວຄູນຳພາພວກຫຼານຄິດໄລ່ເລີຍເດີ. ສຳລັບຂໍ້ທີໜຶ່ງນີ້ແມ່ນການສະແດງຕຳລາຈຳນວນດ້ວຍຕາຕະລາງເນາະພວກຫຼານເນາະ. ບັດນີ້ເຮົາໄປເບິ່ງຂໍ້ທີສອງ. ຂໍ້ທີສອງເພິ່ນເວົ້າວ່າ ຄູປະຈຳຫ້ອງໄດ້ເອົາປຶ້ມອ່ານຢາຍໃຫ້ນັກຮຽນຄົນລະຫ້າຫົວ ເພື່ອເອົາໄປອ່ານ, ລາວຄິດໄລ່ ແລະ ສະແດງເປັນກຣາຟິກດັ່ງລຸ່ມນີ້. ສຳລັບຂໍ້ທີສອງ ອັນນີ້ແມ່ນການສະແດງຕຳລາຈຳນວນດ້ວຍກຣາຟິກເນາະພວກຫຼານເນາະ. ຈົ່ງສັງເກດແລ້ວຕອບຄຳຖາມ. ໃຫ້ພວກຫຼານສັງເກດເບິ່ງ ອັນນີ້ເອີ້ນວ່າເສັ້ນສະແດງກຣາຟິກເດີພວກຫຼານເດີ. ພວກຫຼານໄປເຫັນຢູ່ໃສ? ອັນນີ້ເອີ້ນວ່າເສັ້ນສະແດງກຣາຟິກເນາະພວກຫຼານເນາະ. ລວງຕັ້ງ ອັນນີ້ເອີ້ນວ່າເສັ້ນເຄົ້າຕັ້ງ. ສ່ວນລວງນອນ ອັນນີ້ເອີ້ນວ່າເສັ້ນເຄົ້ານອນເນາະ. ເສັ້ນເຄົ້າຕັ້ງນີ້ແມ່ນຈຳນວນນັກຮຽນ. ຈຳນວນນັກຮຽນນີ້ຈະມີຢູ່ໜຶ່ງຄົນ, ຫ້າຄົນ, 10 ຄົນ, 15 ຄົນ ແລະ 20 ຄົນ ແມ່ນບໍ່? ສ່ວນທາງລຸ່ມໂຕນີ້ແມ່ນຈຳນວນປຶ້ມ. ຈຳນວນປຶ້ມມີຢູ່ຫ້າຫົວ, 25 ຫົວ, 50 ຫົວ, 75 ຫົວ ແລະກະ 100 ເພິ່ນກຳນົດໃຫ້ຈັ່ງຊີ້ເນາະພວກຫຼານເນາະ. ອັນນີ້ເອີ້ນວ່າເສັ້ນສະແດງກຣາຟິກເນາະພວກຫຼານເນາະ. ບັດນີ້ເຮົາໄປເບິ່ງຄຳຖາມເລີຍ. ຄຳຖາມເພິ່ນຖາມວ່າ ນັກຮຽນຫ້າຄົນ ຄູຢາຍປຶ້ມໃຫ້ຈັກຫົວ? ເຮົາກໍໄປເບິ່ງເລີຍວ່ານັກຮຽນຫ້າຄົນນີ້ ຄູຢາຍປຶ້ມໃຫ້ຈັກຫົວ? ສ່ວນລວງຕັ້ງໂຕນີ້ແມ່ນຈຳນວນນັກຮຽນ, ອັນນີ້ແມ່ນນັກຮຽນຫ້າຄົນເນາະ. ຫ້າຄົນນີ້ແມ່ນຄູຢາຍປຶ້ມໃຫ້ ກໍຄືຈຳນວນປຶ້ມນີ້ແມ່ນ 25 ຫົວ ແມ່ນບໍ່? ຫ້າຄົນແມ່ນຄູຢາຍປຶ້ມໃຫ້ຢູ່ 25 ຫົວ. ໃຫ້ພວກຫຼານສັງເກດເບິ່ງເດີ ແລ້ວເຮົາກໍໄປຂຽນໃສ່ 25 ຫົວເນາະ 25 ຫົວ ແບບນີ້. ສຳລັບຄຳຖາມໂຕທີສອງ ເພິ່ນເວົ້າວ່າ ປຶ້ມ 100 ຫົວ ຢາຍໃຫ້ນັກຮຽນຈັກຄົນຈຶ່ງພໍດີໝົດ? ເຮົາກໍໄປເບິ່ງເລີຍ ຈຳນວນປຶ້ມ 100 ຫົວ ເພິ່ນຢາຍໃຫ້ນັກຮຽນຈັກຄົນ? ອັນນີ້ແມ່ນຈຳນວນປຶ້ມ 100 ຫົວ ພວກຫຼານເຫັນບໍ່ນີ້ 100 ຫົວ ເພິ່ນຢາຍໃຫ້ນັກຮຽນຈັກຄົນ? ເຮົາກໍເບິ່ງຕາມເສັ້ນເຮົາມາເນາະ ແມ່ນນັກຮຽນຢູ່ເທົ່າໃດ? ພວກຫຼານເຫັນບໍ່ ນັກຮຽນຢູ່ເທົ່າໃດ? ແມ່ນນັກຮຽນຢູ່ 20 ຄົນ ເຮົາກໍໄປຕອບໃສ່ເລີຍວ່າ 20 ຄົນ. 20 ຄົນ ແບບນີ້.